ຫັ້ນແຫຼະ ເພິ່ນຖືກລອບຖືກຫຍັງ ແລ້ວກະໃສ່ອັນຊີ້ນປາຂະແຍງກັບປາກົດ ເອັຟຊີ. ເທື່ອນີ້ບໍ່ໄດ້ເຮັດນ້ຳເຂົ້າປຸ້ນອັນນັ້ນໃດ ພິເສດໄປໜ້ອຍໜຶ່ງ ເພາະວ່າເຮົາໄດ້ປາຂະແຍງປາກົດມາ. ຕອນແບບຈຸກໆເລີຍ ພ້ອມກິນແລ້ວ ເອັຟຊີ. ບັກນາວຍັງບໍ່ພໍ ຄັນບີບບັກນາວໃສ່ພໍດີ. ຂາດໄປບໍ່ໄດ້ກໍຄືນີ້ແຫຼະ ກິນເຂົ້າປຸ້ນນະ ບັກເຜັດດິບບໍ່ໄດ້. ຄັນແມ່ນນ້ຳຕານໄດ້ບີບບັກນາວລົງແຊບ. ມາເດີ ມາເດີ ແຊບບໍ່? ຫາກໍກິນ ບໍ່ທັນໄດ້ຄືນ. ສະບາຍດີທຸກຄົນ ສະບາຍດີເອັຟຊີທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງຫຼານນ້ອຍສາວລາວ. ສະບາຍດີຕອນແລງໆ ເອັຟຊີ ມື້ນີ້ກໍເປັນວັນຈັນ ວັນຈັນທີ 6 ນີ້ ຟ້າພາຍຸຊິມາ ເອັຟຊີ ຫຼັງຈາກທີ່ມິດໄປດົນເຕີບ. ນ້ຳມັນກໍຄືມື້ວານນີ້ຂຶ້ນ ຍັງຂຶ້ນ ແລ້ວເພິ່ນນິ່ງລະ ແລ້ວມື້ນີ້ກໍລົງແລ້ວ ເອັຟຊີ. ຫຼານນ້ອຍກໍຖືວ່າໄຄແດ່ ປອດໄພ ນ້ຳລົງ ຢ້ານນ້ຳຂຶ້ນມາຖ້ວມ. ແຕ່ວ່າພໍດີປະມານ 3-4 ໂມງແລງມື້ນີ້ແຫຼະ ຕອນນີ້ຫັ້ນກຳລັງລົມ ເອັຟຊີ ພາຍຸກຳລັງຊິເຂົ້າຂຶ້ນມາ. ມິດໄປດົນເຕີບເນາະ ຝົນບໍ່ໄດ້ຕົກເນາະ ທີ່ນ້ຳຂຶ້ນຫັ້ນກໍຄືອັນ ຂຶ້ນຍ້ອນນ້ຳງື່ມ ເອັຟຊີ ເພາະວ່າຝົນຕົກຢູ່ແຖວນັ້ນ ເພິ່ນປ່ອຍເຂື່ອນອີ່ຫຍັງນະ. ບັດມາລະມາພາຍຸຊິເຂົ້າອີກແລ້ວ ເອັຟຊີ ຕາມເພິ່ນອັນແຈ້ງການມາຫັ້ນແຫຼະ ວັນທີ 6 ຫາທີ 8 ທີ 9 ບໍ ພາຍຸຊິເຂົ້າ ເອັຟຊີ. ຫຼານນ້ອຍກໍຊິມາເຮັດກິນຕາເວັນມື້ນີ້. ມື້ນີ້ຫຼານນ້ອຍຈະເຮັດເມນູເຂົ້າປຸ້ນ ເຂົ້າປຸ້ນນ້ຳປູນີ້ ເພາະວ່າໄດ້ກະປູຫຼາຍນະ ເອັຟຊີ ໄດ້ຈາກການອັນຢາມລວງກັດຫັ້ນແຫຼະ ເພິ່ນຖືກລອບຖືກຫຍັງ ແລ້ວກະໃສ່ອັນຊີ້ນປາຂະແຍງກັບປາກົດ ເອັຟຊີ. ເທື່ອນີ້ບໍ່ໄດ້ເຮັດນ້ຳເຂົ້າປຸ້ນອັນນັ້ນໃດ ພິເສດໄປໜ້ອຍໜຶ່ງ ເພາະວ່າເຮົາໄດ້ປາຂະແຍງປາກົດມາ ຢາມລວງກັດກໍໄດ້ທ້ອນໄວ້. ຫຼານນ້ອຍຊິເຮັດອັນເຂົ້າປຸ້ນ ນ້ຳປາຂະແຍງ ນ້ຳປາກົດ ແລ້ວກໍເຮັດນ້ຳປູປົນກັນໃຫ້ມັນຫອມ. ນີ້ ແຕ່ຄວາມຈິງຕັ້ງໃຈຊິເຮັດອັນນີ້ແຫຼະ ອັນ ຊິເຮັດກະປູ ນ້ຳກະປູ ແຕ່ວ່າຊິເອົາຊີ້ນປາເສີມ ເອົາຄວາມຫອມກະປູ. ຄັນຊິເຮັດແຕ່ກະປູດຽວ ມັນບໍ່ມີຊີ້ນມີຕ່ອນຫັ້ນນະ. ມາ ຫຼານນ້ອຍຊິມາເລີ່ມຂູດເອົາອັນໄຂ່ເພິ່ນກ່ອນ ແລ້ວມັນ ເຮົາກໍຊິເອົາກະປູໄປຕຳເອົານ້ຳເພິ່ນ ນ້ຳນົວ ນ້ຳນົວກະປູ ເອົາມາຕຳເອົາ ເອົາຕົ້ມ ຕຳເອົາຄວາມຫອມ. ປ້າ ຫຼານນ້ອຍບໍ່ເຄີຍກິນຈັກເທື່ອເດ້ ບໍ່ເຄີຍກິນຈັກເທື່ອ ອັນເຂົ້າປຸ້ນອັນນີ້ນະແມ່. ອີ່ແມ່ເຄີຍກິນບໍ່? ເຂົ້າປຸ້ນນ້ຳປູຫັ້ນນະ ຫຼານນ້ອຍບໍ່ເຄີຍກິນຈັກເທື່ອ ຄືຊິແຊບເນາະ. ແກະເອົາໄຂ່ເອົາຫຍັງອອກ ແລ້ວກໍໄປຕຳ. ຊີ້ນເພິ່ນ ເລັ່ງມືໜ້ອຍໆໜຶ່ງ ເພາະວ່າຟ້າລົມແລ້ວຕອນນີ້. ເບິ່ງທາງຫຼັງນີ້ ກໍໄຜ່ປິວແລ້ວ ເອັຟຊີ. ເລັ່ງມືໜ້ອຍໜຶ່ງຄ່ະ. ຕຳເອົານ້ຳນົວເພິ່ນໂຕນີ້. ມີແຕ່ຄົນເປັນໄຂ້ ເອັຟຊີ ອາກາດປ່ຽນ. ອາມີ ເອື້ອຍໄພ້ ອ້າຍ ພໍ່ ພາກັນໄດ້ໃສ່ນ້ຳເປັນໄຂ້ ຍັງແຕ່ແມ່ກັບຫຼານນ້ອຍຕອນນີ້ນະ ທີ່ບໍ່ເປັນ. ເຮັດຈັ່ງໃດຢູ່ເຮືອນນຳກັນ ກະຕິດກັນຄືເກົ່າແລ້ວເນາະ. ພາກັນລົງນ້ຳຫຼາຍ ພໍ່ກັບອ້າຍຫັ້ນນະ ເພາະວ່າມຸດຕ້ອນເດ້ ນ້ຳຂຶ້ນລະ ອັນນັ້ນເພິ່ນລຸ ເຜືອກເພິ່ນລຸ ແລ້ວພາກັນມຸດນ້ຳມຸດຫຍັງ ມັນກະເລີຍແບບເປັນຫວັດເປັນຫຍັງ ແລ້ວກະເປັນໄຂ້ເລີຍບາດນັ້ນ. ຫອມຂະໜາດ ກະປູໃໝ່ໆສົດໆເດ້ນີ້ ເລືອກເອົາແຕ່ໂຕອັນເປັນໆເລີຍ ໂຕຕາຍມັນແບບກິ່ນແຮງໂພດ ກະເລີຍບໍ່ໄດ້ເອົາ. ຊິມາຕຳ ມານ້ຳນົວເພິ່ນຕອງລົງ. ໂຕນີ້ກໍຈະເປັນຕົ້ມນ້ຳປາລະນ້ອຍ ອັນຕົ້ມປາຂະແຍງ ແລ້ວກະໃສ່ໄວ້ຮຽບຮ້ອຍລະ ມີແຕ່ຕອງນ້ຳປູລົງ ແລ້ວກະເຮັດໄດ້ລະເດ້. ເຮັດກິນແບບເລັ່ງດ່ວນມື້ນີ້ ກຳລັງຈີ່ຫົວບັກບົ່ວ ບັກເຜັດ. ດຽວລະນ້ອຍຂໍໂຕຕຳກ່ອນເດີ. ມາ ເອັຟຊີ ຕຳຫົວຜັກບົ່ວ ຜັກທຽມ ໝາກເຜັດເຮົາໄປຊັ້ນລະ. ລະນ້ອຍຊິໄດ້ເລັ່ງມືລະ ເບິ່ງພາຍຸລົມມາແຮງໆຕອນນີ້. ມາ ໃສ່ແປ້ງນົວ ຕຳເຄື່ອງເພິ່ນ ຕຳປູຮຽບຮ້ອຍແລ້ວຕອນນີ້. ຕຳເຄື່ອງຄຽງຫອມ. ມາ ຈະບໍ່ຕຳໃຫ້ແຫຼກ. ເປັນຫຍັງ? ທັບຕົວເອງ. ມາ ເຮົາກໍຊິມາໃສ່ນ້ຳໜ້າເພິ່ນຊີ້ໆ. ລະນ້ອຍມັກນ້ຳໜ້າຕົວນີ້ ຊື້ມາຕະຫຼອດເວລາເຮັດເຂົ້າປຸ້ນ. ມັນຫອມດີ ເພິ່ນຫອມດີ. ມີຮອດບັກເຜັດບັກຫຍັງພຸ້ນແຫຼະ ແຕ່ວ່າລະນ້ອຍຕຳກະທຽມ ຫົວຜັກບົ່ວໃສ່ຕື່ມ. ເພິ່ນໜ້າຈະມີຄົບໃຫ້ລະ. ຟ້າຮ້ອງ ໃຄແຕ່ວ່າຟ້າບໍ່ເຫຼື້ອມ ແຕ່ວ່າເພິ່ນຈະຮ້ອງຮຶມໆ ແບບຄຶ້ມໆ ແລ້ວກໍລົມມາຫັ້ນ ຕອນນີ້. ເຮົາຈະບໍ່ໄດ້ໃສ່ກະທິ ເພາະວ່າພໍ່ເພິ່ນນັ້ນກະເພາະຂຶ້ນ ເປັນໄຂ້ຫັ້ນ ກະເພາະຂຶ້ນພ້ອມໃນຫັ້ນພໍ່ ໄດ້ສັກຢາໃສ່ນ້ຳຫາກະປົດ ບໍ່ໄດ້ປົດກະລົກໄປບຸດຕ້ອນຄືເກົ່າ. ນີ້ຈະເປັນຊີ້ນອັນປາກົດ ປາຂະແຍງເຮົາ. ປ້າ ຄັ້ງແລກນີ້ຊິໄດ້ກິນອັນເຂົ້າປຸ້ນ ອັນນ້ຳປາຂະແຍງ ເອັຟຊີ ນ້ຳປາກົດປາຂະແຍງພຸ້ນໃດ໋ນີ້ນະ. ອິດສາລະນ້ອຍບໍ່? ມາ ເຮົາຕຳກໍຊິຄ້າງໝໍ້ຖ້າເລີຍ ຕຽມຂົ້ວ. ດຽວລະນ້ອຍເອົາກະປິມາຕຳໃສ່ກ່ອນ ໃຫ້ເພິ່ນຫອມ. ຟ້າວຕຳຟ້າວຂົ້ວ ຕີນໄກ່ເຮົາກະລວກໄວ້ຮຽບຮ້ອຍລະ. ຕາແຊບແທ້ ຫອມປານຫຍັງແນ່. ບັດເອົາກະປູລົງໄປຂົ້ວແຮ່ງຊິຫອມເດ້ນີ້. ເອົານ້ຳກະປູລົງໄປຂົ້ວໜ້ອຍໜຶ່ງ. ເຮົາຈະບໍ່ໄດ້ໃສ່ນ້ຳມັນ ດຽວເຈັບທ້ອງ. ເຮັດສູດແບບມົ້ວໆ ເລັ່ງໆ ຂາດລືມອີ່ຫຍັງກະ ຈັກຊິເປັນຈັ່ງໃດເນາະ ເພາະວ່າຟ້າວນຳຟ້າລົມນີ້ກັບອັນນັ້ນ. ເພິ່ນຄືມາແຕ່ເວັນແທ້ມື້ນີ້ ເບິ່ງທາງຫຼັງນະ ເອັຟຊີ ເບິ່ງກໍໄຜ່ ຫາກະນ້ຳລົງໄດ້ມື້ໜຶ່ງ ມາອີກແລ້ວ ພາຍຸຊິມາຫາລະນ້ອຍອີກແລ້ວ. ມາ ນີ້ຈະເປັນ ຂົ້ວໃຫ້ເພິ່ນຫອມໜ້ອຍໜຶ່ງ ເຮົາກໍຊິເອົານ້ຳອັນນີ້ລົງ ຕອງລົງ. ນີ້ ລະນ້ອຍຊິຕອງນ້ຳກະປູລົງເລີຍ ນ້ຳກະປູທີ່ເຮົາຕຳນີ້ລົງໄປຂົ້ວນຳກັນ. ຫອມຂະໜາດແມ່ ຫອມມັນນະ ຫອມນ້ຳກະປູຫັ້ນນະ ຫອມໆ. ມື້ໜ້າຄັນແຊບເນາະແມ່ເນາະ ເຮັດອີກເນາະ ທ່ອນກະປູໄປອີກ. ມາ FC ຕອນນີ້ລະນ້ອຍກະຂົ້ວອັນນີ້ຮຽບຮ້ອຍລະ. ເຮົາຄ້າງໝໍ້ນ້ຳແກງນ້ຳຊຸບຂຶ້ນ ເຮົາກະຊິເອົາອັນນີ້ລົງ. ວ້າວ ກໍຊິເປັນນ້ຳແດ່ ເພາະວ່ານ້ຳກະປູ FC ຂົ້ວອັນຈັ່ງໃດກະເພິ່ນບໍ່ຂ້ອນລົງຈັກເທື່ອ. ຕອນນັ້ນກະຟ້າວແດ່ ກະວ່າໃຫ້ເພິ່ນຫອມ ແລ້ວເຮົາກະເອົາລົງເລີຍແຫຼະ. ຊິໃຫ້ເພິ່ນອັນນັ້ນກະຄືຊິອີກດົນ. ວ້າວ ແມ່ນເປັນຕາແຊບຂະໜາດເລີຍ. ຄືຊິຫອມກະປູປານຫຍັງນີ້. ນີ້ ລະນ້ອຍກະຊິເອົາຕອນເລືອດລົງເລີຍ. ວ້າວ ໃສ່ຕອນແໜ້ນໆ. ໂອ້ ແມ່ ມີປາໂຫຼດຄ້າງຢູ່ນີ້ເປັນໂຕເລີຍ. ຕາມດ້ວຍຕອນຕີນໄກ່ນີ້ ລົງໄປຕົ້ມນຳກັນເລີຍ. ວ້າ ໄດ້ຫຼາຍເຕີບເນາະແມ່ເນາະ ວ່າຊິເຮັດໜ້ອຍດຽວໜຶ່ງ ກິນສອງແມ່ລູກມື້ນີ້. ໃຫ້ຕອນເລືອດສຸກ ດຽວລະນ້ອຍຊີມ ຂາດເຫຼືອອີ່ຫຍັງກະຊິໄດ້ຕື່ມ. ແຕ່ວ່າເປັນຕາແຊບຂະໜາດໃດນັ້ນນະ. ວ້າວ ຕອນນີ້ກະສຸກແລ້ວ ເຈ້ມຈຸ້ນຈັງເລີຍ ຕອນແບບຈຸກໆເລີຍນະ. ພ້ອມກິນແລ້ວ FC ຂະໜົມຈີນ. ມາ FC ຕອນນີ້ລະນ້ອຍກະເຮັດເຂົ້າປຸ້ນຮຽບຮ້ອຍແລ້ວ ຫຼືວ່າຂະໜົມຈີນ. ມາ ຫິວເຂົ້າແລ້ວເດ້ ເພາະວ່າບໍ່ໄດ້ກິນເຂົ້າສວຍ. ຕັ້ງໃຈຕຽມອອກໄປຊື້ເຄື່ອງມາເຮັດ ເພື່ອຊິກິນຕອນແລງໆບາດດຽວ. ນີ້ ອົດອາຫານສວຍເພື່ອສິ່ງນີ້ ເພາະວ່າຫິວ. ທ້ອນກະປູໄວ້ ຫິວມາຫຼາຍມື້. ທ້ອນກະປູໄວ້ເພື່ອຈະມາເຮັດເຂົ້າປຸ້ນນ້ຳປູ. ນີ້ ວ້າ ລະນ້ອຍຊິກິນຈັກກໍ້ເດ້ນີ້ເດ້. ໄປ ສົມໃຈຢາກເລີຍແຫຼະ ກໍ້ປາຍ. ມາ ມັນຕິດກັນນະ ບໍ່ຮູ້ວ່າຈັກກໍ້ນີ້ ຊິບໍ່ຮອດສາມດອກ ບໍ່ຮອດສອງເດ້ ໜ້ອຍໜຶ່ງ ໜ້ອຍໜຶ່ງ ໜ້ອຍໜຶ່ງຂອງເຮົາ ແຕ່ວ່າໜ້າຈະບໍ່ໜ້ອຍ FC. ມາ ແມ່ເພິ່ນຊອຍໝາກປີໃຫ້ FC ລະນ້ອຍຊິເອົາໝາກປີລົງ ຂໍອະນຸຍາດໃຊ້ມືເລີຍນະ. ໝາກປີ ລະນ້ອຍຈະມາເດັດອັນນີ້ລົງ ບົວລະພາ ຫອມ ໂຫລະພາ ໃສ່ຫຼາຍໆຈະຫອມ. ນີ້ ແລະນີ້ກໍຄືຈະເປັນນ້ຳອັນນັ້ນເຮົາ ຕອນແບບເນັ້ນໆເລີຍ ລະນ້ອຍເຮັດເພື່ອຕົວເອງ ເພາະວ່າຕົວເອງມັກຕອນ ໃສ່ຕອນຫຼາຍໆ. ມາ ລະນ້ອຍໃສ່ນ້ຳຕານໜ້ອຍໜຶ່ງ ເພາະວ່າຕອນເຮັດເຮົາບໍ່ໄດ້ໃສ່ເດ້ ເພາະວ່າແມ່ກິນນ້ຳຕານບໍ່ໄດ້. ວ້າ ເຂັ້ມຂຸ້ນຂະໜາດ ເຂັ້ມຂຸ້ນມາກເລີຍ. ວ້າວ FC ມາກິນເຂົ້າປຸ້ນນຳຫຼານ້ອຍ ຝີມືຫຼານ້ອຍ ມາຊີມຕົວເອງ ຝີມືຕົວເອງ ຄຳໃຫຍ່ໆເລີຍ. ບັກນາວຍັງບໍ່ພໍ ຄັນບີບບັກນາວໃສ່ພໍດີ. ຂາດໄປບໍ່ໄດ້ກໍຄືນີ້ແຫຼະ ກິນເຂົ້າປຸ້ນນະ ບັກເຜັດດິບ ເຜັດດິບຈ້ຳກະປິນີ້ແຫຼະ. ເຂົ້າປຸ້ນເພິ່ນບໍ່ຂາດຈັກຢ່າງນະ. ແຊບ. ຈັ່ງໃດແມ່ເພິ່ນມາກິນນຳ ເພິ່ນປະໃຫ້ເຮົາກິນກ່ອນ. ເພິ່ນຈະຫອມກະປູນະ. ໂດຍລວມແລ້ວເຂົ້າປຸ້ນນ້ຳປາມັນກະແຊບຢູ່ແລ້ວຫັ້ນນະ ແລ້ວມີນ້ຳປູມາລົງນະ ຫອມໆ. ຫອມກະປູຕື່ມ. ແຊບ. ຟິນຂະໜາດເລີຍ ກິນຝີມືຕົວເອງນີ້ແຊບຂະໜາດ. ໝາກເຜັດອ່ອນຢູ່ເດ້ ແຕ່ວ່າຫາກເຜັດ. ຖືວ່າມື້ນີ້ຜ່ານ ເຮັດທັນຟ້າລົມ ລົມມາບໍ່ກະດົນເປັນຊົ່ວໂມງ ແຕ່ວ່າຫາກຝົນຍັງບໍ່ຕົກ ຟ້າກໍຮ້ອງຮຶມໆຢູ່. ແມ່ເພິ່ນຍັງລົມນ້າສາວຢູ່ ລົມວຽກຢູ່ ບໍ່ທັນໄດ້ມາກິນ ລານ້ອຍລຸຍກ່ອນ. ລານ້ອຍນັ່ງລຸ່ມ ແມ່ນັ່ງເທິງ. ບໍ່ລຶ້ງນະ FC ມັນສູງ ຄັນເຮົານັ່ງແລ້ວລານ້ອຍກາຍໄດ້ ລານ້ອຍສູງກວ່າແມ່. ເບິ່ງແລ້ວຊິນັ່ງໃຫ້ເບິ່ງແລ້ວ ລອງເບິ່ງ ມັນຈະເປັນແບບນີ້ ມັນກະເທີນ ເວລາເຮົາກົ້ມມັນຍາກຫັ້ນນະ. ຄັນເຮົານັ່ງຢູ່ລຸ່ມມັນໂອເຄເລີຍນະ. ປ້າ ແມ່ເພິ່ນມາລະ ລານ້ອຍກິນຊິເບິດລະ ແມ່ຫາກະມາເດີ. ບໍ່ໃຊ້ໄມ ໃຫ້ໄດ້ຍິນສຽງຟ້າລົມນຳກັນ. ເລວແຮງໜັກເລີຍນີ້. ໃຄແນ່ເນາະ ລົມ ເມື່ອກີ້ນີ້ລົມແຮງລະເນາະ ໄດ້ໃຊ້ໄມ. ເປີດກະປຸ້ນ ເປີດກະປຸ້ນ ຊິໄດ້ຍິນສຽງແບບທຳມະຊາດແດ່ ມີສຽງລົດ ສຽງນົກ ສຽງໜູ. ລານ້ອຍໄດ້ຍິນວ່າລານ້ອຍວ່າແຊບ ຈັ່ງນີ້ກໍເລີຍວ່າເນາະ ຈັດ ຈັດຈຸກໆເລີຍ. ເສຍດາຍແມ່ໃສ່ນ້ຳຕານບໍ່ໄດ້. ຄັນແມ່ໃສ່ນ້ຳຕານໄດ້ ບີບໝາກນາວລົງແຊບ. ມາເດີ ມາເດີ. ແຊບບໍ່? ຫາກະກິນ ບໍ່ທັນໄດ້ຄືນ. ລົງ ລົງ ເປັນຕະຫຼົກແມ່ ລົງຖາມ. ໂອ້ ອີ່ແມ່ຊີມແຈ່ວເບິ່ງໜ້ອຍໜຶ່ງນະ. ຫືມ? ເນຍ ແຊບອີ່ຫຼີເດ້ ລູກໃສ່ນ້ຳຕານ. ໝາກເຜັດເບິດໜ່ວຍໜຶ່ງລະ ສະຫຼະອັນກະປິ ຕານເປົາເນາະ. ໝາກເຜັດແບບແຊບໆ. ມັນຫອມ ມັນຫອມກິ່ນຫູ. ບໍ່ເຄີຍກິນຈັກເທື່ອແຫຼະ ໄດ້ຍິນເພິ່ນເວົ້າວ່າ ເຂົ້າປຸ້ນນ້ຳປູ ນ້ຳປູຫັ້ນນະ ແຕ່ລານ້ອຍບໍ່ເຄີຍເຮັດ. ເຮັດໄປຊັ້ນນະ ບ້ານເຮົາກະມີກະປູຫຼາຍເດ້ ລອງເບິ່ງນະ ວ່າຕຳໃສ່ມັນຫອມໆ. ເບິ່ງນ້ອຍໆ ຢູ່ນີ້ບໍ່? ກະໂລດ ມັນບໍ່ເຜັດຫຼາຍນະ. ສະໜັບສະໜູນໃຫ້ແມ່ກິນເຜັດ. ເດີ ລອງເບິ່ງ. ມັນບໍ່ເຜັດຫຼາຍປານໃດ. ນັ່ງຕ່ຳພໍດີ ມັນບໍ່ໄດ້ກົ້ມ ແລ້ວເຮົາຈະນັ່ງອີ່ມ ມັນຈະໄດ້ກິນຫຼາຍ. ປຸ້ນນ້ຳປູເດີ ມາເດີ ປານິນເດີ. ເອີ້ນໃຜ? ປານິນ. ຢູ່ໃສ? ຫື? ເອີ້ນປານິນຢູ່ໃສ? ເອົ້າ ບໍ່ເຂົ້າໃຈເລີຍນີ້ ແມ່ເພິ່ນເອີ້ນໃຜ? ເອີ້ນຫຼານ. ຄິດວ່າປານິນເບິ່ງເລີຍຫວາ? ມື້ເຊົ້ານີ້ພໍ່ເພິ່ນໄດ້ຍັກ ຍັກຖືກລອບ ເອັຟຊີ ຍັກປາໂຕບັກໃຫຍ່ເລີຍ ປາດຸກນະ ເອັຟຊີ ລາວນ້ອຍໄດ້ຖ່າຍຮູບໄວ້ຢູ່ ດຽວລາວນ້ອຍຂຶ້ນໃຫ້ເບິ່ງ ແຕ່ວ່າເພິ່ນຈ່ອຍ ແຕ່ວ່າຫົວໃຫຍ່ ເພິ່ນເອີ້ນວ່າຫົວໂປໂກລິບ ແບບວ່າປາດຸກພັນອອກໜອງ ປາດຸກພັນອອກໜອງ ແລ້ວເພິ່ນອາດຈະບໍ່ໄດ້ກິນຫົວອາຫານແຫຼະ. ຫົວໂປໂກລິບ ດຽວລ້ຽງໃຫ້ເພິ່ນໃຫຍ່ກ່ອນ ແລ້ວຄ່ອຍຊິຫາເມນູ. ຖືກລອບໃຫຍ່ພໍ ລອບໃຫຍ່ມາແລ້ວເດ້. ເພິ່ນບໍ່ຍອມເອົາໃສ່ກະຖັງຢູ່ລຸ່ມໄດ້ ຢ້ານເຫ່ຍຄືປາປາກເຮົາ ແບກລອບຂຶ້ນມາເທິງນີ້ນະ ເອັຟຊີ ແລ່ນມາ ມາອ້າງ ເອົາມາໃຫ້ລູກຖ່າຍຄລິບ. ເພິ່ນບໍ່ຍອມອັນນັ້ນມາອີກ ມາເບິ່ງນີ້ ມາເບິ່ງນີ້ ມັນຍັງນີ້ ໂຕໃຫຍ່ດີເນາະ ແຕ່ຄັນເພິ່ນຕຸ້ຍສົມສ່ວນນະ ມັນຊິໃຫຍ່. ຫົວນີ້ສ່ຳຝ່າມືເຮົາເລີຍ ເກືອບສ່ຳໜ້າລາວນ້ອຍ. ສຳລັບຄລິບນີ້ລາວນ້ອຍກໍຈະໄດ້ຂໍຕົວລາໄປກ່ອນແລ້ວ ເອັຟຊີ ນ້ຳເຂົ້າປຸ້ນມື້ນີ້ກໍຖືວ່າແຊບຫຼາຍ ແມ່ເພິ່ນກໍກິນເບິດຖ້ວຍໃຫຍ່ເຕີບ ລາວນ້ອຍກໍຖ້ວຍໃຫຍ່ ເອັຟຊີ ຄລິບນີ້ລາວນ້ອຍຂໍຕົວລາໄປກ່ອນລະເດີ ໃຜມັກຄລິບນີ້ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈເຮົາແດ່ເດີ. ຂອບໃຈ ເອັຟຊີ ທຸກຄົນທີ່ຮັບຊົມຈົນຈົບຄລິບ ແລະ ບໍ່ກົດຂ້າມໂຄສະນາ. ສຳລັບຄລິບນີ້ຂໍຕົວລາໄປກ່ອນ ແລ້ວພົບກັນໃນຄລິບໜ້າເດີ ບາຍບາຍ.